ສະບາຍດີ, ວິດີໂອນີ້ຂ້າພະເຈົ້າຈະມາຣີວິວວິທີການຝາກເງິນເຂົ້າມາເທຣດໃນຕະຫຼາດ Forex ເນາະ ໂດຍຜ່ານໂບຣກເກີ IUX ເນາະ, ຄືໂບຣກເກີຕົວນີ້ນີ້ເນາະ ທີ່ຂ້າພະເຈົ້າໃຊ້ເທຣດ Forex ເນາະ. ເຮົາຈະໂອນເງິນຜ່ານທະນາຄານລາວເນາະ ຜ່ານໂບຣກເກີນີ້ລາວ ເພື່ອທີ່ຈະມາເຂົ້າມາເທຣດໃນ MT5 ນີ້. ກ່ອນອື່ນເຮົາຕ້ອງມີສາມແອັບນີ້ກ່ອນເນາະ ຫຼັກໆໃນການເທຣດ Forex. ສ່ວນວິທີສະໝັກກໍງ່າຍໆເນາະ ບໍ່ໄດ້ຍາກຫຍັງ, ພຽງແຕ່ວ່າກົດເຂົ້າມາລິງ ແລ້ວກໍໃສ່ຂໍ້ມູນຕາມນັ້ນເນາະ. ຄືຖ້າຜູ້ໃດທີ່ຍັງບໍ່ທັນມີບັນຊີ ຢາກຈະສະໝັກ ກໍສາມາດໄປກັອບປີ້ເອົາລິງໃຕ້ວິດີໂອຂອງຂ້າພະເຈົ້ານີ້ ເພື່ອທີ່ຈະໄປວາງໃສ່ໃນ Google Chrome ເນາະ ຫຼືວ່າສາມາດກົດເຂົ້າລິງໄດ້ເລີຍ ແລ້ວກໍກົດສະໝັກໄດ້ເລີຍເນາະ. ໃນການສະໝັກກໍຄືເຮົາເລືອກເປັນປະເທດລາວເນາະ ແລ້ວກໍຕົວນີ້ກໍໃສ່ອີເມວ ແລ້ວຕົວນີ້ກໍໃສ່ລະຫັດຜ່ານ ແລ້ວຫຼັງຈາກນັ້ນກໍກົດລົງທະບຽນນີ້ ແລ້ວມັນຈະມີອີເມວເຂົ້າໄປທາງອີເມວຂອງເຮົາເນາະ, ໃຫ້ເຮົາເຂົ້າໄປອີເມວທີ່ເຮົາສະໝັກນັ້ນ ແລ້ວກົດເຂົ້າໄປຢືນຢັນ ແລ້ວກໍລັອກອິນເຂົ້າເນາະ. ຫຼັງຈາກທີ່ວ່າເຮົາລັອກອິນເຂົ້າມາແລ້ວ ມັນຈະຂຶ້ນມາໜ້າຕາປະມານນີ້ເນາະ. ກໍຄືໂບຣກຕົວນີ້ນີ້ ມັນຈະມີໂບນັດໃຫ້ເຮົາ 30 ຫຼຽນເນາະ ເມື່ອເຮົາສະໝັກບັນຊີຄັ້ງທຳອິດແລ້ວ ເຮົາໄປຢືນຢັນຕົວຕົນເນາະ. ຢືນຢັນຕົວຕົນກໍງ່າຍໆເນາະ, ໃສ່ຂໍ້ມູນຕາມນີ້ເນາະ, ມັນກໍເປັນພາສາລາວ, ໃສ່ບັດປະຈຳຕົວ ຫຼືວ່າໜັງສືຜ່ານແດນເນາະ. ແຕ່ວ່າຖ້າມີບັດປະຈຳຕົວຈະສະດວກກວ່າເນາະ, ເພາະວ່າມັນຈະໄດ້ໃຊ້ພຽງແຕ່ບັດປະຈຳຕົວອັນດຽວເນາະ. ຫຼັງຈາກທີ່ໃສ່ບັດປະຈຳຕົວແລ້ວກໍໄປຕາມຂັ້ນຕອນເນາະ ໜຶ່ງ ສອງ ສາມ. ເມື່ອກວດສອບສຳເລັດແລ້ວ ເຮົາຈະໄດ້ຮັບໂບນັດ 30 ຫຼຽນເນາະ. ຖ້າກວດສອບສຳເລັດແລ້ວ ໃຫ້ເຮົາເຂົ້າໄປບ່ອນນີ້ເນາະ. ມັນຈະຂຶ້ນມານີ້ເນາະ ໂບນັດ ຮັບໂບນັດ 30 ນີ້. ຖ້າເຮົາຢືນຢັນຕົວຕົນສຳເລັດແລ້ວ ເຮົາກໍສາມາດກົດຮັບໄດ້ເລີຍເນາະ. ຫຼັງຈາກທີ່ວ່າເຮົາໄດ້ຮັບໂບນັດ 30 ຫຼຽນແລ້ວ ເຮົາກໍສາມາດເຂົ້າໄປເທຣດຢູ່ໃນ MT5 ເນາະ, ເຂົ້າໄປເອົາລະຫັດທີ່ເຮົາໄດ້ຕັ້ງໄວ້ໃນນີ້ໄປລັອກອິນເຂົ້າ MT5 ເພື່ອທີ່ຈະເທຣດສ້າງກຳໄລໄດ້ເນາະ. ໃນການສ້າງກຳໄລແລ້ວ ມັນຈະໃຫ້ຖອນແຕ່ກຳໄລເນາະ, ໂບນັດ 30 ນີ້ມັນຈະຖອນບໍ່ໄດ້ເນາະ, ມັນຈະຖອນໄດ້ແຕ່ສະເພາະກຳໄລ ແລ້ວມັນຈະມີເງື່ອນໄຂຂອງມັນເນາະ. ແຕ່ວ່າຕົວນີ້ຂ້າພະເຈົ້າໄດ້ເທຣດໂບນັດຈົນວ່າແຕກໄປໝົດແລ້ວເນາະ. ບາດນີ້ເຮົາມາສ້າງບັນຊີໃໝ່ເພື່ອທີ່ຈະເຕີມເງິນເຂົ້າໄປເທຣດເນາະ. ໃຫ້ເຮົາມາສ້າງບັນຊີກ່ອນເນາະ, ສ້າງບັນຊີ MT5 ນີ້ໃຫ້ມັນສຳເລັດກ່ອນເນາະ. ເຮົາກົດເຂົ້າສ້າງ MT5 ຕົວນີ້ນີ້ເຮົາສາມາດເລືອກໄດ້ເນາະວ່າເຮົາຈະສ້າງບັນຊີໃດ. ຖ້າຫາກວ່າເປັນບັນຊີສະແຕນດາດນີ້ ມັນຈະຝາກຂັ້ນຕ່ຳ 10 ເນາະ ແລ້ວຈະບໍ່ມີໂບນັດເນາະ. ແຕ່ຖ້າຫາກວ່າໂຕບັນຊີສະແຕນດາດບວກຕົວນີ້ນີ້ ມັນຈະມີໂບນັດ 35 ແລະ 25 ເປີເຊັນເນາະ. ຄືຕົວນີ້ຂ້າພະເຈົ້າຈະມາສ້າງບັນຊີນີ້ເນາະ, ບັນຊີສະແຕນດາດບວກນີ້ ເຮົາກົດເຂົ້າສ້າງບັນຊີ MT5 ເລີຍເນາະ. ຈາກນັ້ນກະເລືອກເລເວີເຣຈ ຕົວນີ້ນີ້ເອົາ 1 ຕໍ່ 1000 ເລີຍເນາະ, ແລ້ວກໍໃສ່ລະຫັດຜ່ານເນາະ. ບ່ອນອື່ນນີ້ເອົາຕາມນີ້ເລີຍເນາະ. ເມື່ອເຮົາໃສ່ລະຫັດຜ່ານສຳເລັດແລ້ວ ເຮົາກໍກົດຢືນຢັນນີ້ເນາະ. ມັນຈະຂຶ້ນມາແບບນີ້ເນາະ, ຖືວ່າສ້າງສຳເລັດແລ້ວກໍກົດອອກເລີຍເນາະ. ຈາກນັ້ນໃຫ້ເຮົາເຂົ້າໄປທີ່ອີເມວຂອງເຮົາເນາະ, ມັນຈະມີອີເມວຂຶ້ນມານີ້ເນາະ, ມັນຈະມີອີເມວຂຶ້ນມານີ້ ສ້າງບັນຊີໃໝ່ເປີດໃຊ້ສຳເລັດເນາະ. ໃຫ້ເຮົາເຂົ້າມາ ແລ້ວໃຫ້ເຮົາມາເບິ່ງຕົວນີ້ເນາະ, ລະຫັດ MT5 ນີ້ເນາະ. ຈາກນັ້ນໃຫ້ເຮົາມາລັອກອິນເຂົ້າ MT5 ນີ້ເນາະ ເພື່ອທີ່ຈະໄປເທຣດສ້າງກຳໄລ. ໃນໜ້າຕາທຳອິດມັນຈະບໍ່ມີແບບນີ້ເນາະ, ມັນຈະໃຫ້ເຮົາເຂົ້າໄປທີ່ໝາຍບວກນີ້ເນາະ, ແລ້ວໃຫ້ເຮົາເລືອກເຊີເວີເນາະ. ເຊີເວີກໍຄືໂຕນີ້ນີ້ເນາະ. IUX Market Live 3 ນີ້ເນາະ. ເຮົາກໍມາພິມໃສ່ກໍໄດ້ເນາະ IUX ແລ້ວໃຫ້ເຮົາໄປເອົາລະຫັດ ID ຕົວນີ້ນີ້ເນາະ. ເຮົາເອົາລະຫັດ ID ໃສ່ນີ້ນີ້ເນາະ ແລ້ວກະຕົວທີສອງກໍຄືເຊີເວີເນາະ. ລະຫັດຜ່ານກໍຄືລະຫັດຕອນທີ່ເຮົາຕັ້ງເປີດບັນຊີ MT5 ນັ້ນເນາະ ແລ້ວກໍເລືອກເຊີເວີນີ້ເນາະ. ເຊີເວີນີ້ຈະເປັນຕົວທີສາມນີ້ເນາະ. ຈາກນັ້ນເຮົາກໍລົງຊື່ເຂົ້າໃສ່ເລີຍ. ລົງຊື່ເຂົ້າໃສ່ສຳເລັດແລ້ວ ໃຫ້ເຮົາກົດເຂົ້າມາໜ້ານີ້ເນາະ. ແລ້ວຈາກນັ້ນເຮົາກໍກົດເຂົ້ານີ້ເບິ່ງເນາະ ເພື່ອທີ່ຈະໄປເລືອກສະກຸນເງິນຫຼຽນເນາະ. ຕົວນີ້ຫຼັກໆກໍຄືເຮົາຈະເທຣດທອງຄຳເນາະ. ກົດເຂົ້າເລກບວກນີ້ເນາະ. ພິມຄຳວ່າ ໂກເນາະ ທອງຄຳ. ທອງຄຳນີ້ມັນຈະເປັນຕົວນີ້ນີ້ເນາະ XAU Gold and Dollar ນີ້ເນາະ. ເຮົາກົດເຂົ້າບາດໜຶ່ງ ແລ້ວກໍຍ້ອນກັບເລີຍ. ຖ້າເຮົາຢາກເທຣດບິດຄອຍ ເຮົາກໍໃສ່ BTC ເນາະ. ກົດເຂົ້າເລີຍ ແລ້ວມັນຈະຂຶ້ນມານີ້ເນາະ. ເປີດເບິ່ງກາບ. ມັນຈະຂຶ້ນມານີ້ເນາະ ລາຄາທອງຄຳຕອນນີ້ຈະຢູ່ທີ່ 2359 ເນາະ. ສ່ວນຕົວອື່ນໆນີ້ເຮົາສາມາດລົບຖິ້ມເລີຍເນາະ. ຂັ້ນຕອນການລົບກໍຄືເຂົ້າໄປໂຕນີ້ນີ້ເນາະ. ເພື່ອບໍ່ໃຫ້ມັນສັບສົນ ເຮົາລົບອອກເລີຍກໍໄດ້ເນາະ. ຕົວນີ້ຫຼັກໆ ຂ້າພະເຈົ້າຈະເທຣດແຕ່ທອງຄຳເນາະ. ເຮົາສາມາດເລືອກທາມເຟຣມໄດ້ເນາະ ຈະເອົາເປັນທາມເຟຣມ 5 ນາທີ ຫຼືວ່າ 15 ນາທີເນາະ 1 ຊົ່ວໂມງ. ບາດນີ້ຂັ້ນຕອນການຝາກເງິນ ເຮົາກໍກົດເຂົ້າມາບ່ອນຝາກເງິນນີ້ເນາະ. ຝາກເງິນນີ້ມັນຈະໄດ້ໂບນັດ ກົດຝາກເງິນນີ້ ໃນການຝາກເງິນນີ້ມັນຈະຝາກຖອນຜ່ານທະນາຄານລາວເນາະ. ກົດຕໍ່ໄປເລີຍ. ມັນຈະໃຫ້ຝາກຂັ້ນຕ່ຳແມ່ນ 10 ຫຼຽນເນາະ 10 ຫຼຽນມັນຈະເລດເງິນ 22,000 ປາຍເນາະ ມັນຈະຖືກຢູ່ປະມານ 200,000 ປາຍເນາະ. ຄືຕົວນີ້ນີ້ຂ້າພະເຈົ້າຈະຝາກຢູ່ປະມານ 300,000 ລອງເບິ່ງເນາະ ເຮົາພິມໃສ່ກໍໄດ້ເນາະ. 300,000 ເຮົາຈະໄດ້ຢູ່ປະມານ 13 ຫຼຽນເນາະ. ກົດຕໍ່ໄປເລີຍ. ຫຼັງຈາກນັ້ນໃຫ້ເຮົາແຄປຈໍເອົາ QR ຕົວນີ້ເນາະ ແຄປ QR ຕົວນີ້ແລ້ວເຂົ້າໄປທີ່ BCL One ຂອງເຮົາ ແລ້ວກໍໂອນເງິນໄດ້ເລີຍເນາະ. ມັນຈະໃຫ້ເວລາຢູ່ທີ່ປະມານ 10 ນາທີເນາະ ບໍ່ໃຫ້ກາຍ 10 ນາທີ. ຖ້າກາຍ 10 ນາທີ ເຮົາກໍຕ້ອງໄດ້ເຂົ້າໄປເອົາ QR ຕົວໃໝ່ເນາະ. ກົດຕໍ່ໄປແລ້ວມັນຈະມີບ່ອນໃຫ້ເຮົາໃສ່ເລກບັນຊີຂອງເຮົາເນາະ ໃສ່ເລກບັນຊີຂອງເຮົາ ແລ້ວກະອັບໂຫຼດຮູບພາບໜ້າຈໍທີ່ເຮົາໂອນເງິນຫັ້ນເນາະ. ຫຼັງຈາກນັ້ນກໍກົດຕໍ່ໄປເລີຍ ແລ້ວມັນຈະໃຫ້ລໍຖ້າປະມານ 1 ຫາ 3 ນາທີ ແລ້ວເງິນຈະເຂົ້າເນາະ. ເມື່ອເຮົາເຕີມສຳເລັດແລ້ວ ເງິນເຂົ້າມາແລ້ວ ເຮົາກໍສາມາດເຂົ້າມາເທຣດຢູ່ໃນ MT5 ເນາະ. ເຮົາເຂົ້າເບິ່ງບ່ອນນີ້ກ່ອນ. ເງິນທີ່ເຮົາເຕີມເຂົ້າມາແລ້ວເນາະ ເຮົາເຕີມ 13 ເຂົ້າມາ 13 ແລ້ວມັນຈະ ທັງໝົດມັນຈະໄດ້ໂບນັດຢູ່ທີ່ 4.7 ນີ້ເນາະ ລວມທັງໝົດແມ່ນ 18 ເນາະ. ຈາກນັ້ນເຮົາກໍສາມາດເຂົ້າມາເທຣດໄດ້ເນາະ. ໃນການເທຣດກໍຄືເຮົາໃສ່ປັບຈຳນວນເງິນຢູ່ນີ້ເນາະ 0.01 ນີ້ເນາະ. ມືໃໝ່ກໍຄື ແນະນຳໃຫ້ເປັນ 0.01 ນີ້ເນາະ. ແລ້ວເຮົາກໍມີແຕ່ກົດຊື້ກົດຂາຍຢູ່ນີ້ເນາະ. ຖ້າເຮົາຄາດການວ່າລາຄາມັນຈະຂຶ້ນນີ້ ເຮົາກໍກົດຊື້ ແລ້ວກໍລໍຖ້າກຳໄລ ແລ້ວເຮົາກໍປິດເນາະ. ຖ້າຄາດການວ່າມັນຈະລົງ ເຮົາກໍກົດເຊວ ແລ້ວກໍ ວິທີການສະໝັກ ແລະກະຝາກເງິນເຂົ້າ ກໍຖືວ່າມີແຕ່ສ່ຳນີ້ເນາະ. ຂ້າພະເຈົ້າຈະບໍ່ໄດ້ອະທິບາຍເລື່ອງວິທີການເທຣດຕ່າງໆ. ສ່ວນເທັກນິກໃນການເທຣດຕ່າງໆ ກໍສາມາດເຂົ້າໄປສຶກສາຢູ່ໃນຢູທູບເນາະ, ຈະມີຄົນເກັ່ງໆທີ່ວ່າສອນຢູ່ໃນຢູທູບຫຼາຍເນາະ. ຂ້າພະເຈົ້າກໍຍັງເປັນມືໃໝ່ຄືກັນ ແລະກະວິດີໂອນີ້ກໍບໍ່ໄດ້ມີເຈດຕະນາທີ່ຈະຊັກຊວນໃຫ້ລົງທຶນແຕ່ຢ່າງໃດເນາະ, ເປັນພຽງແຕ່ນຳສະເໜີໃນແພລດຟອມທີ່ຂ້າພະເຈົ້າກຳລັງສຶກສາຢູ່ນີ້ເນາະ, ເພື່ອຜູ້ທີ່ສົນໃຈຮັກມັກໃນການລົງທຶນ ຫຼື ທີ່ມີຄວາມສ່ຽງສູງ ກໍສາມາດສຶກສາໄດ້ເນາະ. ໂອເຄ ຂໍຂອບໃຈ.